ສະບາຍດີ ຕິກນາຄາເພື່ອສຸຂະພາບ ແລະ ຄວາມງາມ. ມື້ນີ້ເຮົາຈະມາສາທິດ ຫຼືວ່າສອນວິທີການບໍລິຫານກະຊັບເຟີມກົ້ນ ແລະ ຂານອກຂາໃນ ດ້ວຍຫ້າທ່າງ່າຍໆ ພາຍໃນ 5 ນາທີ. ສາມາດເຮັດໄດ້ທຸກສະຖານທີ່ທຸກບ່ອນ ວ່າແຕ່ມີເວລາ. ທ່າທີໜຶ່ງ ເປັນການເຕະໜ້າ ເຕະຂຶ້ນເທິງ ເຕະຂ້າງ ເຕະຂຶ້ນເທິງ ເຕະຂ້າງ ສະຫຼັບຊ້າຍ ສະຫຼັບແບບນີ້ແຫຼະ ເອີ້ນວ່າຮອບໜຶ່ງ ຂຶ້ນເທິງ ຂ້າງ ເອີ້ນວ່າໜຶ່ງຮອບ. ເຮົາຈະເຮັດທັງໝົດຢູ່ສາມເຊັດ ເຊັດລະ 20 ຂ້າງລະ 20 ເນາະ ເຮັດສອງຂ້າງ ຊ້າຍຂວາ ເອີ້ນໜຶ່ງເຊັດ ເຮົາຈະເຮັດສອງຂ້າງ. ສຳລັບທ່າທີສອງ ເປັນການບໍລິຫານກະຊັບກົ້ນນັ້ນແຫຼະ ເຮັດທັງໝົດຢູ່ສາມເຊັດ ເຊັດລະ 20 ຄັ້ງ. ເວລາຂຶ້ນມາ ກຶ້ງໄວ້ ນັບໜຶ່ງ ສອງ ຜ່ອຍລົງ ຂຶ້ນໄວ້ ນັບໜຶ່ງ ສອງ ຜ່ອຍລົງ. ເທັກນິກຂອງທ່ານີ້ເຮັດໂຕໃຫ້ຊື່ ບໍ່ລະງໍຫຼັງ ລັອກທ້ອງໄວ້ເນາະ ບໍ່ຕ້ອງເໜັງໂຕຫຼາຍ. ເຮົາຈະອາໄສການເຄື່ອນຍ້າຍລະຫວ່າງກົ້ນເນາະ ເຟີມກະຊັບກ້າມບ່ອນກົ້ນເຂົ້າໄປ. ກຶ້ງໜ້າທ້ອງໄວ້ ຫາຍໃຈເຂົ້າດັງ ເປົ່າອອກປາກ. ສຳລັບທ່າທີສາມ ເຮົາຈະໝູນກົ້ນເປັນວົງມົນ, ຢຽດຂາໃຫ້ຊື່ ເຄິ່ງໜ້າທ້ອງ, ໝູນເປັນວົງມົນ 20 ຄັ້ງ ແລະ ໝູນກັບຄືນອີກ 20 ຄັ້ງ. ເຮັດຂ້າງລະ ໝູນໄປໝູນມາ 20 ຄັ້ງ 20 ຄັ້ງ. ເຮັດສອງຂ້າງຊ້າຍຂວາ ນັບເປັນໜຶ່ງເຊັດ, ທັງໝົດເຮັດສາມເຊັດ. ສຳລັບທ່າທີສີ່ ເຮົາຈະເຕະມາດ້ານຂ້າງ ລະເຕະຂຶ້ນເນາະ, ລັອກລຳໂຕໄວ້ ຢ່າເໜັງໂຕຫຼາຍ, ເຄິ່ງໜ້າທ້ອງ. ໂຕນີ້ຈະບໍລິຫານທັງແກນລຳໂຕ ແລະ ກະຊັບບ່ອນກົ້ນໄດ້ແບບເນັ້ນໆເລີຍ. ເຮັດທັງໝົດຂ້າງລະ 20 ຄັ້ງ ຊ້າຍຂວາເນາະ, ນັບເປັນໜຶ່ງເຊັດ. ເຮັດທັງໝົດຢູ່ສາມເຊັດ, ເຊັດລະ 20 ນັ້ນແຫຼະ, ຊ້າຍຂວາ. ສຳລັບທ່າສຸດທ້າຍເປັນຮິບ ມັນຄ້າຍໆຮິບທຣັສນັ້ນແຫຼະ, ແຕ່ເຮົາຈະໃຊ້ສາຍຮາດຣີຊິສແຕນແບນເພື່ອເພີ່ມແຮງຕ້ານ ເພື່ອທີ່ຈະກະຊັບຂານອກຂາໃນໄປໃນເວລາດຽວກັນເລີຍ. ເວລາທີ່ຂຶ້ນມາ ຍະຂາຫົວເຂົ່າອອກຈາກກັນເນາະ, ເວລາລົງເອົາຫົວເຂົ່າຕິດກັນ, ເອົາຕີນຕິດກັນມ້ຽນ, ຄຶງແຂນ, ຄຶງທ້ອງ, ຫາຍໃຈເຂົ້າດັງ ເປົ່າອອກປາກ, ຈຶ້ງໄວ້ ໜຶ່ງ ສອງ ປ່ອຍລົງ, ຈຶ້ງໄວ້ ໜຶ່ງ ສອງ ປ່ອຍລົງເນາະ. ເທັກນິກຂອງທ່ານີ້ຫຼາຍຄົນມັກເຮັດບໍ່ຖືກ ກໍຄືເວລາຂຶ້ນມາຈະບໍ່ຄ່ອຍຂຶ້ນມາເຕັມທີ່, ພະຍາຍາມຂຶ້ນ ເອົາກົ້ນດັນຂຶ້ນມາຈຳໆ ແລ້ວໜີບກົ້ນຈຶ້ງໄວ້ເນາະ. ຫຼັງຈາກທີ່ບໍລິຫານແລ້ວ ຢ່າລືມຍືດ ບໍລິຫານຍືດບ່ອນສະໂພກ ແລະ ກົ້ນນະ ເພື່ອລົດອາການບາດເຈັບ ຫຼື ອາການປວດຫຼັງຈາກທີ່ເຮົາຫຼິ້ນແລ້ວ. ພະຍາຍາມເຮັດໃຫ້ສະໝ່ຳສະເໝີ, ອາທິດໜຶ່ງໃຫ້ເຮັດປະມານສາມຄັ້ງເນາະ ເພື່ອຈະໃຫ້ເຫັນຜົນທີ່ດີ.